ພະແນກການອ້ອມຂ້າງແຂວງກຳລັງປ້ອງກັນຄວາມສະຫງົບແຂວງ ພ້ອມຄະນະ ເຂົ້າອວຍພອນນາຍ ແລະ ພົນທະຫານກອງບັນຊາການທະຫານແຂວງຜົ້ງສາລີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ ຄືວັນທີ 20 ເດືອນມັງກອນ ປີ 1949 ເຖິງ 20 ມັງກອນ 2025 ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ໃນຕອນເຊົ້າຂອງວັນທີ 22 ມັງກອນ 2025 ນີ້, ບັນດາພະແນກການອ້ອມຂ້າງແຂວງ ກຳລັງປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຄະນະ ນຳໂດຍສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍພັນເອກ ບົວເງິນ ສິດທິວົງ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ສະຫາຍ ບຸນເລັກ ເປົາ ຫົວໜ້າສະຖາບັນການເງິນຈຸລະພາກສາຂາເມືອງຜົ້ງສາລີ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນນາຍ ແລະ ພົນທະຫານ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ພ້ອມດ້ວຍຄະນະພັກຄະນະບັນຊາ, ນາຍ ແລະ ພົນທະຫານ ຕ້ອນຮັບຢ່າງອົບອຸ່ນ. ໃນພິທີ ສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ກ່າວສະແດງຄວາມຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາກອງບັນຊາການທະຫານແຂວງ ຈົ່ງມີສຸຂະພາບແຂງແຮງ, ຫ້າວຫັນໝັ້ນຍືນ, ສືບຕໍ່ນຳພາຊີ້ນຳກຳລັງປະກອບອາວຸດ ກໍຄືແຂວງຜົ້ງສາລີ ໃຫ້ນັບມື້ເຕີບໃຫຍ່ ແລະ ເຂັ້ມແຂງຂຶ້ນໄປເລື້ອຍໆ ຈົນກາຍເປັນກອງທັບທີ່ມີແບບແຜນ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນໄຊໄປຍັງພະນັກງານນັກຮົບໃນທົ່ວທະຫານແຂວງ ຈົ່ງມີສຸຂະພາບເຂັ້ມແຂງ ແລະ ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ຂັ້ນເທິງໄດ້ມອບໝາຍໃຫ້ ແລະ ພ້ອມກັນຮັດແໜ້ນຄວາມສາມັກຄີໃຫ້ແໜ້ນແຟ້ນຂຶ້ນໄປເລື້ອຍໆ. ໃນການອວຍພອນຄັ້ງນີ້ ໄດ້ນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນມາອວຍພອນ ມອບໃຫ້ຄະນະພັກຄະນະບັນຊາກອງບັນຊາການທະຫານແຂວງ ພ້ອມດ້ວຍບັນດາພະແນກການຕ່າງໆ ເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ. ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຕາງໜ້າຄະນະພັກຄະນະບັນຊາ, ພະນັກງານນັກຮົບ ກ່າວສະແດງຄວາມຂອບອົກຂອບໃຈຢ່າງສູງມາຍັງບັນດາພະແນກການອ້ອມຂ້າງແຂວງ ທີ່ເຫັນໄດ້ຄວາມໝາຍຄວາມສຳຄັນຕໍ່ກັບວຽກງານປ້ອງກັນຊາດມາໂດຍຕະຫຼອດ, ເຊິ່ງມັນໄດ້ສ່ອງແສງໃຫ້ເຫັນເຖິງນ້ຳໃຈໄມຕີຈິດ, ມິດຕະພາບ ແລະ ຄວາມສາມັກຄີຮັກແພງ ລະຫວ່າງກອງທັບກັບພະແນກການຕ່າງໆອ້ອມຂ້າງແຂວງ ໃຫ້ມີຄວາມຍືນຍົງຕະຫຼອດໄປ.